ກັບສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ FC ຝັ່ງລາວຕ່າງປະເທດເນາະ ຝັ່ງລາວຝັ່ງໄທ ພີ່ນ້ອງໝູ່ເພື່ອນໝົດທຸກຜູ້ທຸກຄົນ. ຕອນນີ້ກໍຕອນແລງໆເນາະ ມື້ວັນຈັນນີ້ພີ່ນ້ອງ ວັນທີ 9 ເດືອນ 3 ປີ 2026 ນີ້ ມາຣີວິວໝາກໝໍໃຫ້ເພິ່ນນີ້ ໝາກໝໍ ໃຜສົນໃຈຢາກໄດ້ໝາກໝໍ ໄດ້ພີ່ນ້ອງເອີຍ ເພິ່ນປ່ອຍ ຕອນນີ້ເພິ່ນຢາກຂາຍອອກແລ້ວນີ້ ໝາກໝໍຫຼາຍອີ່ຫຼີ. ຍັງອີກຢູ່ສວນກໍຍັງບັກຫຼາຍໆໜຶ່ງ. ອັນນີ້ຫັ້ນເຕັມສອງຄັນລົດຫົກລໍ້ນີ້ຫັ້ນ. ຖ້າໃຜສົນໃຈກໍມາຄອມເມັນໄດ້ເດີ. ຕ້ອງການຂາຍດ່ວນເພິ່ນວ່າ ເພາະວ່າມັນມີຫຼາຍຢູ່ນະ ຢູ່ສວນເພິ່ນກະ ມັນຊິເຕັມເຮືອນແລ້ວ ເພິ່ນບໍ່ມີບ່ອນມ້ຽນແລ້ວ ມີແຕ່ເພິ່ນຈະປ່ອຍອອກຕົວນີ້. ຖ້າໃຜສົນໃຈກໍຄອມເມັນມາເດີ ມື້ອື່ນແຮ່ງດີເນາະ. ວັນນີ້ວັນທີ 9 ເດືອນ 3 ປີ 2026 ມາເມື່ອໃດກໍໄດ້ ໝາກໝໍບໍ່ອຶດບໍ່ຢາກຕິ. ຢ່າລືມຝາກກົດໄລກົດແຊຕິດຕາມໄປນຳ ຖ້າສົນໃຈກໍໂທມາ. ໄປຕິດຕາມໄປເລີຍພີ່ນ້ອງ ໄປເບິ່ງນຳກັນ. ນີ້ໝາກໝໍເພິ່ນໃຫ້ ຄ່າຣີວິວເພິ່ນໃຫ້ໜ່ວຍໜຶ່ງນີ້ ເຫັນບໍ່? ເພິ່ນຣີວິວໃຫ້ ໃຫ້ເພິ່ນໝາກໜຶ່ງ ມື້ອື່ນອີກໝາກໜຶ່ງ ມື້ລະໝາກນະ ວ່າແລ້ວກະ ມື້ລະໝາກ ມາຣີວິວແຕ່ລະມື້ເພິ່ນຕ້ອງໄດ້ໃຫ້ເຮົາມື້ລະໝາກ. ເທົ່າໝົດໝາກໝໍພຸ້ນແຫຼະ ເພິ່ນຈັ່ງຊິເຊົາ. ໂອ້ຍ ຕາຍລະ. ສະບາຍດີທຸກຄົນ. ມື້ນີ້ກໍມາເບິ່ງໝາກໝໍເຮຍເພິ່ນເນາະ ພຸ້ນ ເຮຍເພິ່ນນຸ່ງແພກຳລັງລົງອາບນ້ຳພຸ້ນ. ອັນນີ້ໝາກໝໍເພິ່ນຕ້ອງການຂາຍເດີ ໃຜສົນໃຈກໍສັ່ງຊື້ໄດ້ເນາະ. ລົດ 10 ລໍ້ສອງຄັນພຸ້ນເນາະ. ໂທ້ ໝໍຫຼາຍອີ່ຫຼີອັນນີ້ນະ ຍັງອີກຢູ່ສວນອີກກໍຫຼາຍກວ່ານີ້ອີກ. ອັນນີ້ຫັ້ນຍັງບໍ່ໝົດ ອັນນີ້ນະ ໝົດ ມື້ອື່ນເອົາມາໃໝ່ອີກ ມື້ອື່ນເອົາມາໃໝ່ອີກເພິ່ນວ່າ. ໂທ້ ລຶກອີ່ຫຼີໝາກໝໍນີ້ພີ່ນ້ອງ. ເອົາ ໃຜສົນໃຈຄອມເມັນໄດ້ເດີ ຫຼືວ່າໂທຫາໄດ້ ເພິ່ນກຳລັງຢາກປ່ອຍຢູ່ ໝາກໝໍນີ້ຈົນຢາກເຕັມຮອດເຮືອນ. ມາມື້ອື່ນນີ້ບໍ່ມີບ່ອນກອງເລີຍ ມາມື້ອື່ນນີ້ ຂະໜາດເຮືອນບັກໃຫຍ່ໆໜຶ່ງໄດ໋ນີ້ໄດ໋. ປາດໂທ້ ລຶກອີ່ຫຼີອັນນີ້ ໃຜສົນໃຈຄອມເມັນມາເດີ.